ສະຫຼອງ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຣັດເຊຍ. ໃນຕອນຄ່ຳຂອງວັນທີ 9 ກັນຍາຜ່ານມານີ້ ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສ ຣັດເຊຍ ຂຶ້ນຢ່າງເປັນທາງການ. ເຂົ້າຮ່ວມເປັນກຽດໃນພິທີດັ່ງກ່າວມີ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໃນນາມຕາງໜ້າລັດຖະບານແຫ່ງ ສປປ ລາວ ແລະ ທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສ ຣັດເຊຍ ປະຈຳ ສປປ ລາວ ຕາງໜ້າລັດຖະບານແຫ່ງ ສ ຣັດເຊຍ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ເຈົ້າໜ້າທີ່ຂັ້ນສູງຂອງລາວ, ທູດຕານຸທູດປະຈຳ ສປປ ລາວ ແລະ ແຂກຖືກເຊີນຈາກພາກສ່ວນຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ວລາດີເມຍ ກາລີນິນ ໄດ້ໃຫ້ກຽດກ່າວຄຳເຫັນ, ເຊິ່ງສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດແຫ່ງການພົວພັນຮ່ວມມືໃນໄລຍະກວ່າຫົກທົດສະວັດຜ່ານມາ ລະຫວ່າງສອງລັດຖະບານ, ກໍຄືປະຊາຊົນສອງຊາດລາວ-ຣັດເຊຍ. ນັບແຕ່ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 7 ຕຸລາ 1960 ເປັນຕົ້ນມາ, ການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການຮັດແໜ້ນ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ, ສະແດງອອກໃນການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງໃນຫຼາຍລະດັບຢ່າງປົກກະຕິ, ທັງໃນສາຍພັກ, ລັດ ແລະ ເອກະຊົນ. ການຮ່ວມມືຂອງສອງຝ່າຍແມ່ນກວມເອົາເກືອບທຸກຂະແໜງການ, ເປັນຕົ້ນແມ່ນດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານພະລັງງານ, ການສຶກສາ, ສາທາລະນະສຸກ, ວັດທະນະທຳ, ການທ່ອງທ່ຽວ ແລະ ດ້ານອື່ນໆ. ສອງປະເທດໄດ້ມີຄວາມເຂົ້າອົກເຂົ້າໃຈ ແລະ ເຊື່ອໝັ້ນເຊິ່ງກັນແລະກັນຢ່າງເລິກເຊິ່ງ, ພ້ອມທັງສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ບົນພື້ນຖານການເປັນປະເທດຄູ່ຮ່ວມມືຍຸດທະສາດຢູ່ໃນພາກພື້ນອາຊີປາຊີຟິກ. ມາຮອດປັດຈຸບັນ, ການພົວພັນການຮ່ວມມືຂອງສອງປະເທດຍິ່ງໄດ້ຮັບການສືບຕໍ່ເພີ່ມພູນຄູນສ້າງ ແລະ ກ້າວເຂົ້າສູ່ລວງເລິກຍິ່ງໆຂຶ້ນ. ພ້ອມນັ້ນກໍໄດ້ສະແດງຄວາມມຸ່ງຫວັງທີ່ຈະສືບຕໍ່ຊຸກຍູ້ ແລະ ຮັດແໜ້ນສາຍພົວພັນຮ່ວມມືທີ່ດີໃນປັດຈຸບັນລະຫວ່າງສອງປະເທດ ໃຫ້ເຕີບໃຫຍ່ຂະຫຍາຍຕົວໃນຊຸມປີຕໍ່ໜ້າ, ໂດຍສະເພາະແມ່ນສຸມໃສ່ເພີ່ມທະວີການຮ່ວມມືດ້ານການຄ້າ ແລະ ການລົງທຶນໃຫ້ຫຼາຍຂຶ້ນ, ສົມຄູ່ກັບດ້ານການເມືອງ ແລະ ຄວາມໝັ້ນຄົງ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດພວກເຮົາ ແລະ ເປັນເພື່ອການປະກອບສ່ວນເຂົ້າໃນການຮັກສາສັນຕິພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ສາກົນ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ກໍໄດ້ຕາງໜ້າໃຫ້ແກ່ລັດຖະບານ, ກໍຄືປະຊາຊົນແຫ່ງ ສປປ ລາວ, ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານ ແລະ ປະຊາຊົນແຫ່ງ ສ ຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອແກ່ພາລະກິດການປະຕິວັດຂອງລາວໃນເມື່ອກ່ອນ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງລາວໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຣັດເຊຍໃນປີນີ້ ແມ່ນເຕັມໄປດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບອັນອົບອຸ່ນ ແລະ ມີກິດຈະກຳສຳຄັນຮ່ວມກັນເຊັ່ນ ບັນດາທ່ານການນຳຂັ້ນສູງຂອງສອງປະເທດ ໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ, ເປັນຕົ້ນແມ່ນປະທານປະເທດ, ປະທານສະພາແຫ່ງຊາດ, ນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດລາວ-ຣັດເຊຍ. ນອກຈາກນີ້ ຍັງມີການແລກປ່ຽນບົດຄວາມລະຫວ່າງສອງລັດຖະມົນຕີກະຊວງການຕ່າງປະເທດລາວ-ຣັດເຊຍ ແລະ ການສາຍຫ້ອງພາບພະຍົນຮອບພິເສດຂອງຣັດເຊຍເລື່ອງ ຄວາມຮັກຂອງສະຫະພາບໂຊວຽດ ຢູ່ໃນນະຄອນຫຼວງວຽງຈັນ ເພື່ອເປັນການຮັດແໜ້ນຄວາມສາມັກຄີ ແລະ ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງ ສປປ ລາວ ແລະ ສ ຣັດເຊຍ ທີ່ມີມາຍາວນານ ແລະ ພວງໄດ້ຮັບການເສີມຂະຫຍາຍໃຫ້ເກີດໝາກຜົນຕົວຈິງຫຼາຍກວ່າເກົ່າໃນຕໍ່ໜ້າ. ຂໍ້ມູນລ່າສຸດ 2025 ກ່ຽວກັບການຮ່ວມມືລາວ-ຣັດເຊຍ, ການເມືອງ, ເສດຖະກິດ, ການທະຫານ ແລະ ຂົງເຂດອື່ນໆ, ພ້ອມທັງໄດ້ປຽບ ແລະ ສິ່ງທ້າທາຍ. ປະຫວັດຄວາມເປັນມາຂອງການພົວພັນ. ລາວ ແລະ ສະຫະພາບໂຊວຽດ ໄດ້ສ້າງຕັ້ງການພົວພັນທາງການທູດໃນປີ 1960 ເມື່ອໂຊວຽດໄດ້ໃຫ້ປະເທດລາວມີພື້ນຖານໂຄງລ່າງ ເຊັ່ນ ໂຮງໝໍ ແລະ ໂຮງໄຟຟ້າ. ພາຍຫຼັງການລົ້ມລະລາຍຂອງສະຫະພາບໂຊວຽດໃນປີ 1991 ປະເທດລາວໄດ້ຮັບຮູ້ຣັດເຊຍເປັນລັດສືບທອດຂອງສະຫະພາບໂຊວຽດ. ການພົວພັນຍຸດທະສາດລາວ-ຣັດເຊຍໄດ້ຮັບການປັບປຸງຢ່າງບໍ່ຢຸດຢັ້ງໃນດ້ານຄວາມໝັ້ນຄົງ, ການທູດ ແລະ ການຮ່ວມມືດ້ານເສດຖະກິດ. ການຮ່ວມມືໃນຂົງເຂດຕ່າງໆ, ປັດຈຸບັນ ແລະ ທີ່ຜ່ານມາ. ເສດຖະກິດ, ການຄ້າ. ການຄ້າລາວ-ຣັດເຊຍເພີ່ມຂຶ້ນຢ່າງຫຼວງຫຼາຍ, ເພີ່ມຂຶ້ນ 66% ໃນປີ 2024 ເມື່ອທຽບກັບປີກ່ອນ, ເພີ່ມຂຶ້ນ 20% ໃນປີ 2025 ມັງກອນຫາ ພຶດສະພາ. ເສັ້ນທາງການຂົນສົ່ງໃໝ່ກຳລັງຖືກສຳຫຼວດ ເຊັ່ນ ທາງທະເລຜ່ານຫວຽດນາມ ຫຼື ທາງລົດໄຟຜ່ານຈີນ ແລະ ໄປຣັດເຊຍ ເພື່ອຫຼຸດຄ່າຂົນສົ່ງ ແລະ ເວລາ. ພະລັງງານ ແລະ ນິວເຄລຍ. ລາວ ແລະ ຣັດເຊຍ ລົງນາມໃນແຜນທີ່ເສັ້ນທາງສຳລັບການຮ່ວມມືດ້ານນິວເຄລຍ, ກວມເອົາພະລັງງານ, ການບໍລິການທາງການແພດ, ການຄົ້ນຄວ້າ ແລະ ກະສິກຳທີ່ກ່ຽວຂ້ອງກັບເຕັກໂນໂລຊີນິວເຄລຍ. ໂຄງການພະລັງງານນິວເຄລຍໃນລາວກຳລັງຖືກສຶກສາ, ລວມເຖິງຄວາມເປັນໄປໄດ້ໃນການກໍ່ສ້າງພື້ນຖານໂຄງລ່າງທີ່ກ່ຽວຂ້ອງກັບນິວເຄລຍ ເຊັ່ນ ສະຖານີໄຟຟ້າ ແລະ ອື່ນໆ. ທະຫານ ແລະ ຄວາມປອດໄພ. ຂໍ້ຕົກລົງຮ່ວມມືທາງການທະຫານລະຫວ່າງສອງປະເທດມີຢູ່ແລ້ວ. ຫວ່າງມໍ່ໆນີ້, ກົດໝາຍສະບັບໜຶ່ງໄດ້ຮັບອະນຸມັດຢູ່ລັດດູມາຂອງຣັດເຊຍ ກ່ຽວກັບສັນຍາທາງການທະຫານຮ່ວມກັບລາວ. ການຊ້ອມຮົບຮ່ວມ ເອີ້ນວ່າ ລາລອສ ກຳລັງຖືກຈັດຂຶ້ນໂດຍມີຈຸດປະສົງເພື່ອຝຶກຊ້ອມສະຖານະການຈິງ ເຊັ່ນ ການປະຕິບັດການຕ້ານການກໍ່ການຮ້າຍ, ການປະສານງານຂອງກຳລັງພິເສດ ແລະ ອື່ນໆ. ລາວໄດ້ຮັບການຊ່ວຍເຫຼືອຈາກຣັດເຊຍໃນການພັດທະນາທາງດ້ານການທະຫານເຕັກນິກ ແລະ ການສະໜັບສະໜູນການເກັບກູ້ລະເບີດບໍ່ທັນແຕກ, ຊຶ່ງເປັນບັນຫາສຳຄັນຂອງລາວ ເນື່ອງຈາກການຖິ້ມລະເບີດໃນສະໄໝສົງຄາມຜ່ານມາ. ວິທະຍາສາດ, ສຸຂະພາບ, ການສຶກສາ ແລະ ເຕັກໂນໂລຊີ. ຂໍ້ຕົກລົງກ່ຽວກັບການຄົ້ນຄວ້າພະຍາດຕິດເຊື້ອ, ສາທາລະນະສຸກ ແລະ ການຝຶກອົບຮົມບຸກຄະລາກອນທາງການແພດ ໄດ້ລົງນາມລະຫວ່າງຣັດເຊຍ ແລະ ລາວ. ການຮ່ວມມືໃນຂົງເຂດຄວາມປອດໄພ ICT. ຂໍ້ຕົກລົງໄດ້ຮັບການລົງນາມລະຫວ່າງສອງລັດຖະບານ ກ່ຽວກັບຄວາມປອດໄພຂອງເຕັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານ. ການແລກປ່ຽນນັກສຶກສາ, ທຶນການສຶກສາ, ການຊ່ວຍເຫຼືອດ້ານມະນຸດ ແລະ ການຝຶກອົບຮົມ. ການເມືອງ, ການທູດ, ອົງການຈັດຕັ້ງສາກົນ. ການພົບປະຂັ້ນສູງລະຫວ່າງປະທານປະເທດລາວ ແລະ ປະທານາທິບໍດີຣັດເຊຍ. ການເຈລະຈາພວມດຳເນີນໄປເພື່ອຜັນຂະຫຍາຍການພົວພັນໃນບັນດາຂົງເຂດ, ພັນທະມິດຍຸດທະສາດ, ຄວາມໝັ້ນຄົງຢູ່ພາກພື້ນອາຊີປາຊີຟິກ. ລາວສະແດງຄວາມສົນໃຈໃນການເຂົ້າຮ່ວມບຣິກສ໌ ເພື່ອເປີດກວ້າງກາລະໂອກາດການລົງທຶນ, ການຄ້າ ແລະ ການຮ່ວມມືພັດທະນາແບບຍືນຍົງກັບບັນດາປະເທດສະມາຊິກ. ການຮ່ວມມືທ້ອງຖິ່ນ, ນະຄອນຫຼວງຂອງຣັດເຊຍ, ມົສກູ ແລະ ນະຄອນຫຼວງວຽງຈັນ, ລາວ ໄດ້ລົງນາມໃນສັນຍາການຮ່ວມມືດ້ານການວາງແຜນຜັງເມືອງ, ເຕັກໂນໂລຊີຕົວເມືອງ, ສິ່ງແວດລ້ອມ ແລະ ອື່ນໆ. ຜົນປະໂຫຍດຂອງການຮ່ວມມືນີ້ສຳລັບລາວ. ໜຶ່ງ, ທາງເລືອກໃນການພັດທະນາພະລັງງານ. ການຮ່ວມມືດ້ານນິວເຄລຍ ແລະ ເຕັກໂນໂລຊີສະອາດ ສາມາດຊ່ວຍຫຼຸດຜ່ອນການເພິ່ງພາອາໄສແຫຼ່ງພະລັງງານທີ່ໃຊ້ອາຍແກັສເຮືອນແກ້ວ ແລະ ຮັບປະກັນອະນາຄົດພະລັງງານທີ່ໝັ້ນຄົງ. ສອງ, ເສີມຂະຫຍາຍຄວາມສາມາດດ້ານການທະຫານ ແລະ ຄວາມໝັ້ນຄົງ ໂດຍຜ່ານການຝຶກອົບຮົມ, ການຊື້ເຕັກໂນໂລຊີ, ຄວາມສາມາດໃໝ່ ແລະ ການຊ່ວຍເຫຼືອຈາກລະເບີດບໍ່ທັນແຕກ, ຊຶ່ງມີຄວາມສຳຄັນສູງຕໍ່ປະເທດລາວ. ສາມ, ຂະຫຍາຍຕະຫຼາດການຄ້າ, ການລົງທຶນ, ການຂະຫຍາຍຕົວທາງດ້ານການຄ້າ ແລະ ການເປີດເສັ້ນທາງໃໝ່, ຫຼຸດຜ່ອນຂໍ້ຈຳກັດດ້ານການຂົນສົ່ງ ແລະ ເພີ່ມໂອກາດການສົ່ງອອກ ແລະ ນຳເຂົ້າ. ສະຖານະການຊະນະຊະນະ. ສີ່, ການພັດທະນາຊັບພະຍາກອນມະນຸດ. ນັກສຶກສາ, ການແພດ ແລະ ບຸກຄະລາກອນວິທະຍາສາດ ໄດ້ຮັບຜົນປະໂຫຍດຈາກການຝຶກອົບຮົມ ແລະ ທຶນການສຶກສາ, ເສີມຂະຫຍາຍທັກສະທາງວິຊາການ ແລະ ວິຊາການຂອງລາວ. ຫ້າ, ການສະໜັບສະໜູນດ້ານພື້ນຖານໂຄງລ່າງ ແລະ ດ້ານສາທາລະນຸປະໂພກ, ການຮ່ວມມືໃນຕົວເມືອງ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ສິ່ງແວດລ້ອມໃນບັນດາຂົງເຂດອື່ນໆ, ເສີມຂະຫຍາຍທ່າແຮງຂອງລາວ, ໂດຍສະເພາະໃນພາກພື້ນທີ່ຍັງດ້ອຍພັດທະນາ.